ອໍ ອາກາດທຸກຄົນມື້ນີ້ ແດດພໍດີກ້າແຮງເນາະທຸກຄົນເນາະ. ກາບທັກທາຍສະບາຍດີເບິດທຸກຜູ້ທຸກຄົນເນາະ ມາພໍ້ກັນອີກແລ້ວທຸກຄົນເອີຍ ຫຼັງຈາກທີ່ຫ່າງຫາຍກັນໄປດົນ ຊ່ວງຫຼັງໆນີ້ທຸກຄົນເອີຍ ເກີດອຸບັດຕິເຫດໜ້ອຍໜຶ່ງ ເກີດງູກັດເນາະ ພັກປະມານ 3-4 ວັນຍັງບໍ່ໄດ້ເຮັດວຽກ. ຫຼັງຈາກທີ່ຂຶ້ນໄປຂົນມັນເນາະ ຄລິບລ່າສຸດ ເຮົາກໍຂົນມັນເທິງສວນ ຫຼັງຈາກຂົນມັນແລ້ວລົງມາກໍຖືກງູກັດເນາະທຸກຄົນເນາະ ແລ້ວກໍພັກປະມານ 3 ວັນ. ດຽວມື້ນີ້ກໍເປັນມື້ແລກເນາະທຸກຄົນເນາະ ທີ່ເຮົາຂາຍມັນເນາະທຸກຄົນເນາະ. ໄດ້ຍິນຂ່າວດີແລ້ວ ລາຄາມັນຄືຫຼາຍຄົນຮູ້ເນາະ ຈາກ 2,200 ເນາະທຸກຄົນເນາະ ຖືວ່າຂະຫຍັບຂຶ້ນປະມານ 3,000 ປາຍເນາະ. ດຽວມື້ນີ້ເຮົາຊິເປັນມື້ແລກ ເຮົາຊິໄປຂາຍເບິ່ງເນາະ ຄາວດຽວເນາະທຸກຄົນເນາະ ຮອດປີໜຶ່ງແລ້ວ. ປີກາຍເຮົາກໍຖ່າຍເນາະ ບັນຍາກາດທີ່ວ່າໄປຂາຍມັນຢູ່ຮ້ານເຂດໂພນສະຫວ່າງເນາະທຸກຄົນເນາະ ໂພນສະຫວ່າງ ຮ້ານເຂດໂພນສະຫວ່າງ ເປັນຫວຽດຊື້ເນາະທຸກຄົນເນາະ. ໄດ້ຍິນເຂົາເວົ້າວ່າ 3,000 ປາຍ ແຕ່ມື້ນີ້ກໍຊິເກັບໄປເປັນມື້ແລກເລີຍທຸກຄົນເນາະ. ດຽວກໍ ນີ້ ຈຸທີ່ວ່າແຫ້ງບໍ່ທັນຄັກປະມານສີ່ແຜ່ນ ສີ່ແຜ່ນຫ້າແຜ່ນ ຈະປົກໄວ້ ຫົກແຜ່ນເນາະ ຫົກແຜ່ນນີ້ໜ້າຈະໄດ້ລົດໄຖໜຶ່ງເນາະທຸກຄົນເນາະ. ລົດໄຖໜຶ່ງກໍຊິບໍ່ຮອດໂຕນເນາະ ເພາະວ່າເຮົາຂຶ້ນໄປຕິດ ລວມທັງລົດໄຖກໍຊິປະມານໂຕນປາຍ ລົບລົດໄຖອອກກໍປະມານ 600 ໂລ ລົດໄຖໜັກເຕີບ ລົດໄຖເນາະ ໄຖ 600 ໂລ ກໍເຫຼືອປະມານ 500-600 ໂລ ຖ້າໃສ່ເຕັມຍາກທີ່ສຸດເນາະ. ດຽວໄປເບິ່ງນຳກັນເນາະ ວ່າຊິໄດ້ລາຄາເທົ່າໃດ. ນີ້ ດີແຫ້ງເນາະທຸກຄົນເນາະ ຕ້ອງກວດຕ້ອງເຊັກໃຫ້ດີທຸກຄົນ ມັນເນາະ ຖ້າໄປຮອດຮ້ານນະ ມັນບໍ່ແຫ້ງນີ້ ເພິ່ນຈະຕັດລາຄາລົງເນາະ. ມັນກໍຊິມີແນວແທກເນາະທຸກຄົນເນາະ ແທກມັນ ເພິ່ນແທກເບິ່ງມັນບໍ່ແຫ້ງເນາະ ເພິ່ນກໍຕັດລາຄາລົງ ກໍເປັນອັນເສຍເວລາຂອງເຮົາເນາະ. ສະນັ້ນຕ້ອງກວດກາເນາະ ນີ້ແຫ້ງຄັກແລ້ວ ດຽວຊິເກັບຂຶ້ນລົດເນາະ. ຖ່າຍວິດີໂອກ່ອນແປັບໜຶ່ງ. ອໍ ງູຕໍ່ບໍ່ເທົ່າໃດ ມີງອດຕໍ່ຕ່ອຍ. ເອົາຂຶ້ນຮຽບຮ້ອຍເນາະທຸກຄົນເນາະ ພໍດີສີ່ແຜ່ນ ສີ່ແຜ່ນໄດ້ລົດໜຶ່ງ. ຮອດແລ້ວ ຂາຍຢູ່ບ່ອນເກົ່າເຈົ້າເດີມເນາະ ຂາຍໃຫ້ຫວຽດ ຄືບໍ່ເຫັນມີລາຄາໂອ້ດາ ລາຄາກໍບໍ່ຕິດໃຈ. ໃຫ້ກວດກ່ອນ ເຈົ້າຢູ່ໃສ? ບໍ່ໄດ້ກວດເບິ່ງບໍ? ກວດເລີຍ ມາຊື້ຊ້າປີນີ້ເນາະ ຄືກັນເບິດ ມັນປີນີ້ ເປັນປີເທິງລົງ. ມັນບໍ່ທັນຫຼາຍປານໃດເນາະພີ່ເນາະ ເພິ່ນຫາກໍມາຂາຍໜ້ອຍດຽວ. ຈອດລົບຈອດ. ໂອ້ຍ ບໍ່ຫຼາຍ. ພຸ້ງໄປກັນລູກ ໄດ້ແລ້ວ ໄດ້ແລ້ວ ເພື່ອກວດລູກອີກ. ຫຼັງຈາກທີ່ເອົາມັນລົງເນາະ ເອົາລົດຂຶ້ນໄປຕິດຕໍ່ ລົບລົດອອກ ເຫຼືອຈັກໂລ 620 ໂລ.